ຄຸຍກັນຕົກແຕກແລ້ວພີ່ນ້ອງເອີຍ. ມີແຕ່ທາງຊ່າງເພິ່ນລໍຄຳຕອບວ່າທາງເຮົາຊິເຮັດບໍ່ເທົ່ານັ້ນແຫຼະເນາະ. ແມ່ນ. ຊິເຮັດບໍ່ວ່າຊັ້ນ. ຄືເຮັດນີ້ກະ ທາງຜູ້ໃຫຍ່ເພິ່ນວ່າ ຄັນໃນລາຄາທີ່ເຮົາໄດ້ເວົ້າກັນເນາະ. ໂດຍ. ລວມທັງໝົດ 20 ລ້ານເນາະອ້າຍເນາະ. ແມ່ນໆ. ເຮົາບໍ່ໄດ້ຮັບລ້ຽງເຂົ້າລ້ຽງນ້ຳ ເພາະວ່າ ແມ່ນ ທາງນ້ອງຢູ່ໂຕຜູ້ດຽວ ໃຫ້ທາງເພິ່ນຕົກລົງວ່າເຮັດ ເພິ່ນກໍເລີຍວ່າຕົກລົງໃຫ້ເຮັດວ່າຊັ້ນ. ຊິໃຫ້ເທກາຍກົກເສົາອອກຊີ້ນະອ້າຍ. ປະມານ 10 ເຊັນຫວາ ວ່າໃດ ຫຼືວ່າ 50 ເຊັນຫວາ ຫຼືວ່າໃດ? ກະ ຂໍອະນຸຍາດບາດຄຳເດີພີ່ນ້ອງເດີ. ສາວບຸນນັ່ງແບບນັ້ນ ມັນຄືສາວບຸນເຄີຍເວົ້າຫັ້ນແຫຼະ. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ທັງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າພີ່ນ້ອງເອີຍ. ຫາມາພໍ້ກັນມື້ນີ້ເນາະ ຢູ່ເຮືອນນ້ອງອາເບີຍນີ້ແຫຼະພີ່ນ້ອງເອີຍ. ສາວບຸນບໍ່ໄດ້ມາມື້ວານນີ້ ທາງຊ່າງເພິ່ນກໍຖາມສາວບຸນຢູ່ເນາະວ່າ ເປັນຈັ່ງໃດເດ້ສາວບຸນເອີຍ ວ່າຊັ້ນ. ຕົກລົງຊິໄດ້ເຮັດຢູ່ບໍ່ເຮືອນຂອງນ້ອງອາເບີຍນີ້ ທາງຜູ້ຫຼັກຜູ້ໃຫຍ່ວ່າຈັ່ງໃດ ວ່າຊັ້ນເນາະ. ຕັ້ງແຕ່ມື້ເຮົາມາຄຸຍກັນເລື່ອງລາຄາແຫຼະ ສາວບຸນກໍບໍ່ໄດ້ມາເລີຍ ເພາະວ່າສາວບຸນນັ້ນຄາວຽກແດ່ ໄປຫາທອງໃສມື້ວານນີ້ເນາະ. ມື້ນີ້ກໍເລີຍມາໃຫ້ຄຳຕອບພີ່ນ້ອງເອີຍ ແລ້ວກໍຊິມາໃຫ້ຄຳຕອບຊ່າງວ່າຕົກລົງເຮັດຫຼືບໍ່ເຮັດ. ກໍຄລິບນີ້ແຫຼະ ສາວບຸນຊິໃຫ້ຄຳຕອບເນາະ. ມາຮອດຈອດເຖິງແລ້ວກໍນັ່ງໂອ້ນັ່ງລົມກັນໄປກ່ອນພີ່ນ້ອງເອີຍ. ຄືສາວບຸນໄດ້ແຈ້ງໄດ້ເວົ້າໄປຫັ້ນແຫຼະເນາະ ເຮັດເຮືອນ 5 ຄູນ 6 ເຮັດເຮືອນ 5 ຄູນ 6 ຕົກລົງກັນເປັນທີ່ຮຽບຮ້ອຍແລ້ວກັບທາງຜູ້ຫຼັກຜູ້ໃຫຍ່. ມື້ນີ້ທາງເຮົາກໍຊິເຮັດຕາມທີ່ວ່າຈຸດປະສົງຂອງຜູ້ໃຫຍ່ເພິ່ນໄດ້ມອບໝາຍງານນີ້ໃຫ້ສາວບຸນເປັນສະພານບຸນໃຫ້. ຂອບຄຸນຂອບຄຸນຫຼາຍໆເນາະ. ມື້ນີ້ມີຄຳຕອບພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນກໍວ່າ ຕົກລົງເຮັດຢູ່ໃນລາຄານີ້ວ່າຊັ້ນເນາະ. ດຽວເຮົາຊິໄປຄຸຍກັບທາງຊ່າງເພິ່ນ. ຕົກລົງເຮັດວ່າຊັ້ນ ແຕ່ວ່າ ແມ່ນຫຍັງເດ້ວ່າ ຫຍັງ ຈັກເພິ່ນເວົ້າຫຍັງ ທາງເມຍບ່າວແກ້ວ ຜູ້ທາງພຸ້ນກໍກົບໄມ້ຢູ່ພີ່ນ້ອງເອີຍເນາະ. ສ່ວນນ້ອງອາເບີຍພີ່ນ້ອງເອີຍ ຜູ້ຈັກໄປທາງໃດ ສາວບຸນໂທໃສ່ຢູ່ ນ້ອງເພິ່ນໄປໃສບຸ. ສາວບຸນໂທຫາຕອນໜຶ່ງ ເພິ່ນໂທມາຢູ່ ບັດໂທໄປອີກ ບັດນີ້ພັດບໍ່ຕິດ ຈັກໄປທາງໃດພີ່ນ້ອງເອີຍ. ວ່າບໍ່ເປັນຫຍັງເນາະ ດຽວສາວບຸນຊິຄຸຍທາງຊ່າງເພິ່ນ ທາງຫົວໜ້າຊ່າງເພິ່ນ ເພິ່ນກະພັກຜ່ອນຢູ່ພຸ້ນ ເພິ່ນຊິມີທາງລູກຊາຍເພິ່ນກົບໄມ້ຢູ່ເນາະ ທາງເຮືອນບ່າວແກ້ວກະກຽມ. ເຫັນວ່າແກ້ວວ່າຊິຕັ້ງມື້ອື່ນບໍ່ ຫຼືວ່າຈັ່ງໃດເນາະ ສາວບຸນກະບໍ່ຮູ້ຄືກັນ ອັນນີ້ກໍໄດ້ ເພາະວ່າສາວບຸນມີແຕ່ມາສົມທົບຊື່ໆເນາະ. ດຽວສາວບຸນຊິເອີ້ນທາງອັນອ້າຍຊ່າງເພິ່ນມານັ່ງຄຸຍກ່ອນ. ເພິ່ນກໍຄືຊິລໍຄອຍຄຳຕອບເຮົາຢູ່ວ່າເຮັດຫຼືບໍ່ເຮັດເນາະ. ໄປໃຫ້ຄຳຕອບຊ່າງ. ດຽວຊິເອີ້ນທາງອ້າຍຊ່າງເພິ່ນມາ. ສາວບຸນກະ ເຮົາໄດ້ຕົກຊິມາຕອບເພິ່ນ ແລ້ວກະເຮົາກະເຮັດຫຼືບໍ່ເຮັດ ຫຼືວ່າຊິຈັ່ງໃດກະຈັ່ງວ່າກັນອີກເທື່ອໜຶ່ງເນາະ. ໂອ້ ເພິ່ນມາແດດ ແຕ່ຜູ້ຈັກເພິ່ນພາກັນຢູ່ທາງເຮືອນສາວວັນພຸ້ນແຫຼະ. ສາວວັນ ບ່າວແກ້ວ ພີ່ນ້ອງເອີຍ ດີໃຈນຳພຸ້ນເນາະ. ຫຍັງ ໄປໃສນໍທາງນ້ອງອາເບີຍນີ້? ດຽວຊິເອີ້ນທາງອ້າຍຊ່າງເພິ່ນມາຄຸຍກັນຢູ່ພີ້ກັນ ຢູ່ຮົ່ມພີ້ກັນ. ເນາະ ດຽວທາງສາວບຸນເອີ້ນທາງຊ່າງເພິ່ນມາຄຸຍເລື່ອງເຮືອນນ້ອງອາເບີຍກ່ອນພີ່ນ້ອງເອີຍ. ເຫັນເພິ່ນໂທຖາມສາວບຸນເນາະ ວ່າເປັນຈັ່ງໃດເດ້ ຕົກລົງເຮັດຢູ່ບໍ່ ຫຼືວ່າຈັ່ງໃດວ່າຊັ້ນເນາະ. ແດດ ບັດແດດພັດຮ້ອນ ບັດຝົນຕົກກະເຢັນ. ໂລກມະນຸດກະແນວນີ້ແຫຼະ ເຮັດໄດ້ກໍຜິດເນາະ. ລະດູຝົນກະມີແຕ່ຝົນກັບແດດນັ້ນລະ. ຫຍັບເຂົ້າມາພີ້ເດີ. ເອົາ ໂດຍ ສະບາຍດີເດີ ສະບາຍດີເນາະ. ໂດຍ ແດດໜ້ອຍເນາະ. ແດດ ຂໍອະນຸຍາດເດີ. ໂດຍ ບໍ່ໄດ້ລາຄານີ້ບໍ່? ໂອ້ ມື້ນີ້ກະ ມື້ນັ້ນເນາະ ເຮົາໄດ້ຄຸຍກັນ ໂດຍ ເລື່ອງເຮືອນຫຼັງນີ້ແຫຼະ ວ່າລາຄາຄ່າຊ່າງເພິ່ນຄຸຍກັນຕົກແຕກແລ້ວພີ່ນ້ອງເອີຍ. ມີແຕ່ທາງຊ່າງເພິ່ນລໍຄຳຕອບວ່າທາງເຮົາຊິເຮັດບໍ່ເທົ່ານັ້ນແຫຼະເນາະ. ແມ່ນ. ຊິເຮັດບໍ່ວ່າຊັ້ນ. ຄືເຮັດນີ້ກະ ທາງຜູ້ໃຫຍ່ເພິ່ນວ່າ ຄັນໃນລາຄາທີ່ເຮົາໄດ້ເວົ້າກັນເນາະ ໂດຍ ລວມທັງໝົດ 20 ລ້ານເນາະ ອ້າຍເນາະ. ແມ່ນໆ. ເຮົາບໍ່ໄດ້ຮັບລ້ຽງເຂົ້າລ້ຽງນ້ຳ ເພາະວ່າ ແມ່ນ ທາງນ້ອງຢູ່ໂຕຜູ້ດຽວ ໃຫ້ທາງເພິ່ນຈັດການກັນເອງ. ຖ້າວ່າມື້ໃດເຮົາມີເງິນ ມື້ໃດເຮົາມາ ເຮົາກໍຊື້ມາຕ້ອນ. ໂດຍ. ເພາະວ່າທີ່ເຮົາເວົ້າແບບນີ້ຄືຫຍັງ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ໃຫ້ເງິນຈຳນວນທີ່ມາລ້ຽງອາຫານການກິນເນາະ. ແມ່ນໆໆ. ເພິ່ນມີແຕ່ໃຫ້ເພິ່ນຈັດການກິນເອງຊີ້ນະ. ໂດຍ. ຖ້າມື້ໃດເພິ່ນໃຫ້ມາ ເຮົາກໍຊິໃຫ້ມາຢູ່ເນາະ. ໂດຍ. ອັນນັ້ນກໍໃນລາຄາຈຳນວນ 20 ລ້ານ. ມື້ນີ້ກໍມາໃຫ້ຄຳຕອບທາງຊ່າງເພິ່ນວ່າ ທາງຜູ້ໃຫຍ່ເພິ່ນນະຕົກລົງໃຫ້ເຮັດ. ອໍ. ເພິ່ນຕົກລົງວ່າເຮັດ ເພິ່ນກໍເລີຍວ່າຕົກລົງໃຫ້ເຮັດວ່າຊັ້ນ. ແຕ່ວ່າເພິ່ນຊິໃຫ້ເຮັດແບບເຮົາແລ້ວທາງເທິງແລ້ວເບິດແຫຼະ ຈັ່ງຊິລົງມາຂ້າງລ່າງ. ເຮັດຂ້າງລ່າງ. ມັນຈັ່ງມີໝ່ອງໄວ້ປູນໄວ້ຫຍັງ ເພິ່ນວ່າ. ແມ່ນໆໆ. ເພາະວ່າເຮົາກໍ່ກໍຄືທີ່ເຮົາເຄີຍບອກເຈົ້າຫັ້ນແຫຼະ ກໍ່ ໂດຍໆໆ ກໍ່ເຄິ່ງໜຶ່ງແຫຼະ ຂັ້ນໃຫ້ມັນເປັນອັນຫ້ອງນ້ຳ ແລ້ວກໍເຫຼືອຫັ້ນກໍໄວ້ ຫ້ອງນ້ຳ ແລ້ວກໍແບບວ່າຫ້ອງໄວ້ເຄື່ອງ ເຄື່ອງໄວ້ຂອງ ເຄື່ອງຂອງ. ໂດຍ. ແຕ່ວ່າເລື່ອງປະຕູນີ້ວ່າເພິ່ນຊິເຮັດໃຫ້ອອກທາງຫຼັງອີກບໍ່ ຫຼືວ່າເພິ່ນຊິເຮັດອອກມາແຕ່ທາງໜ້າບໍ່ ເຮົາກະ ນັ້ນ ດຽວເຮົາຊິຖາມເພິ່ນອີກເທື່ອໜຶ່ງເນາະ. ຖ້າວ່າເພິ່ນມີທາງຫຼັງກໍມັນກໍຊິເປັນສາມໃບທັງຫ້ອງນ້ຳເບິດເທົ່ານັ້ນເນາະ. ແມ່ນໆ. ກັບທາງເທິງນະ ສອງຫ້ອງນອນກໍຊິສອງປະຕູ ວ່າປ່ອງອຽບນີ້ເພິ່ນຊິໃສ່ອັນຫ້ອງລະໃບບໍ່ ຫຼືວ່າແບບໃດ ເຮົາກໍຊິຖາມເພິ່ນ ແລ້ວເຮົາຊິຈັດການດອກໂຕນີ້ນະ. ມີແຕ່ວ່າມີຫ້ອງນອນຢູ່ສອງຫ້ອງ ໃສ່ລູກຕິ່ງ ມີຄັນໄດຮຽບຮ້ອຍ ຮຽບຮ້ອຍ. ຂຶ້ນຢູ່ຮຽບຮ້ອຍແລ້ວພີ່ນ້ອງ. ແມ່ນ ເຮັດຫ້ອງນ້ຳຫ້ອງໃນ ເທພື້ນສຳເລັດເບິດ. ເຮົາຄຸຍກັນຕົກແຕກເນາະ. ໂດຍ. ຄືວ່າພື້ນມັນເຮົາກະຊິໃຫ້ເທກາຍກົກເສົາອອກຊີ້ນະອ້າຍ. ປະມານ 10 ເຊັນຫວາ ວ່າໃດ ຫຼືວ່າ 50 ເຊັນບໍ່ ຫຼືວ່າໃດ? ກະປະມານພໍບໍ່ໃຫ້ຂີ້ດິນມັນເຈື່ອນເຂົ້າຫັ້ນແຫຼະ. ໂອ້ ແບບວ່າກັນຝົນຊື່ໆ. ໂດຍ. ກັນຝົນເຂົ້າ. ຖ້າວ່າໃຫ້ເທກັນເປື້ອນນຳໃຫ້ເລີຍເດ້. ແມ່ນ. ໄດ້ແລ້ວອະ. ໄດ້ຢູ່. ເທອອກໄປປະມານນະ ແມັດໜຶ່ງນີ້ເນາະ. ທີ່ບ່ອນທີ່ເຮົາກໍ່ເນາະ. ໂດຍ. ແບບເບິດໃນເຮືອນຫັ້ນແຫຼະ ເບິດໃນຫ້ອງເຮືອນຫັ້ນແຫຼະເນາະ. ເທກາຍກົກເສົາອອກ ພໍບໍ່ໃຫ້ວ່າບ່ອນເຮົາຕັ້ງຄັນໄດວ່າຊັ້ນຊະ ໃຫ້ມັນຮອບເຮືອນແບບຊີ້ຫັ້ນນະ. ໂດຍໆ ເນາະ. ໂອເຄຢູ່ເນາະ. ກໍໂອເຄຢູ່ປະມານ. ໂດຍ. ຕົກແຕກວ່າເຮັດ ຄືວ່າເຮັດນີ້ກະ ເຮົາກະວ່າໃຫ້ເຈົ້າຈົດໄມ້ໃຫ້ເນາະ. ຈົດ ໂດຍ ຈົດຢູ່ບໍ່? ບໍ່ຈົດກໍໄດ້ແລ້ວ. ໂດຍ. ຍັງເຮັດໄດ້ຢູ່ ຍັງໄລ່ໄດ້ຢູ່. ໂອ້ ແບບວ່າອີງຕາມໃສ່ ເຮົາຊິໂທສັ່ງໄມ້ມາໄວ້ເລີຍ. ມັກຖີ່ລະມັກຫ່າງຫັ້ນນະ. ເອົາພໍດີງາມ. ໂດຍ. ເອົາຄືຊ່າງເຄີຍເຮັດ. ໂດຍໆໆ. ແບບວ່າແນວໃດມັນຊິໝັ້ນຄົງຫັ້ນແຫຼະ. ໂດຍໆໆ. ແນວໃດມັນຊິມາດຕະຖານ. ຖ້າເຮົາເຮັດບໍ່ດີມັນກະເສຍຊື່ສຽງຊ່າງ. ຖ້າຊ່າງເຮັດມາດຕະຖານຄືເຮົານີ້ ຊ່າງໃຫ້ມາບອກແບບໃດ ເຮົາຊື້ໃຫ້ເບິດ. ມີແຕ່ວ່າ ແຕ່ວ່າໄມ້ມັນໃໝ່ ເພື່ອມັນຈະຫ່ຽວ ຫ່ຽວມັນກໍອັນນັ້ນອີກເດ້. ໂດຍ. ອັນນັ້ນແຫຼະ ມັນເຜື່ອໄວ້. ໂດຍ. ເຮັດມາດຕະຖານ ຄືວ່າ ໂດຍ ຢູ່ທີ່ວ່າ ຖືວ່າຊ່າງນີ້ຊິເຮັດໃຫ້ທາງເຮືອນບ່າວແກ້ວແລ້ວກ່ອນກໍໄດ້ເນາະ ຫຼືວ່າຊ່າງຊິແລ່ນພຸ້ນແລ່ນພີ້ກໍແລ້ວແຕ່ຊ່າງ. ບໍ່ໄດ້ແລ່ນເດີ. ຄັນວ່າເຮັດແລ້ວນີ້ກໍເໝົາໂຕນີ້ເລີຍ ມັນບໍ່ໄດ້ແລ່ນ ຊິເຮັດນຳກັນເລີຍ. ແມ່ນ. ໂອ້ ແບບວ່າແລ້ວໂຕນີ້ຍັງຊິຕໍ່ໂຕນີ້ເລີຍ ແບບບໍ່ຢາກຮັບຫຼາຍ ມັນ ໂອ້ ອັນນັ້ນມັນ ຢູ່ ຂຶ້ນຢູ່ກັບທາງຊ່າງເນາະ. ແມ່ນ. ພວມຊ່ວງນີ້ພວມເຮົາມາຫັ້ນນະ. ໂດຍ. ຖ້າວ່າຊ່ວງເຮົາບໍ່ມາແລ້ວ ມີແຕ່ຢາກໃຫ້ສັ່ງໄມ້ນະ ໂອ້ ວ່າຊັ້ນຊະ ສັ່ງໄມ້ເພື່ອແລ້ວໂຕນີ້ກໍຕໍ່ນີ້ເລີຍ. ໂອ້ ດຽວຊິສັ່ງດອກໄມ້ເພື່ອມາໃຫ້ ຢ້ານໄມ້ມັນດິບມັນຫຍັງເນາະ. ແມ່ນແຫຼະ ເພື່ອໃຫ້ຫ່ຽວແດ່ ໂດຍ ຈັກສີ່ຫ້າມື້ວ່າຊັ້ນຊະ. ໂດຍໆ ໄດ້ດອກ ດຽວເຮົາຊິໂທສັ່ງເອົາເລື່ອງໄມ້ເນາະ. ໂດຍໆ. ມີແຕ່ຕົກແຕກກັນຄຸຍກັນຮຽບຮ້ອຍ ເລື່ອງເຂົ້າເລື່ອງນ້ຳເຮົາມອບຊຸມເຈົ້າເອງເບິດ. ໂດຍໆໆ. ເພາະວ່າເຮົາມາຊ່ວຍ ແລະນ້ອງອາເບີຍມັນຢູ່ໂຕຜູ້ດຽວແຫຼະ ມັນຊິຫາຫຍັງໃຫ້ຊຸມເຈົ້າກິນບໍ່ໄດ້ ມີແຕ່ປາກມັນຍັງບໍ່ກຸ້ມ ຄືເຫັນຫັ້ນແຫຼະ. ບໍ່ຍາກດອກນະ ເຂົ້ານ້ຳ. ອັນນີ້ນະ ຊຸມເຮົາມອບໃຫ້ເຈົ້າເບິດໃນເງິນ 20 ລ້ານຫັ້ນ. ມອບໃຫ້ເຈົ້າເລີຍ. ຖ້າວ່າມື້ໃດ ເລື່ອງເຫຼັກຕະປານຕະປູ ເລື່ອງອຸປະກອນຕ່າງໆ ເຮົາຈັດການໃຫ້ເບິດ. ໂດຍໆ. ມີແຕ່ເຈົ້າບອກເຮົາວ່າ ເອົາເຫຼັກຕະປູນັ້ນຕະປູນັ້ນເດີ ແລ້ວເຮົາຊື້ມາໃຫ້ເບິດເລີຍ. ແລ້ວກໍຂໍແຕ່ໃຫ້ຊ່ວຍນ້ຳກິນເທົ່ານັ້ນ. ໂດຍ ນ້ຳກິນນະບໍ່ມີບັນຫາ ໂດຍ ເຮົາຊື້ໃຫ້. ແບບວ່າຊື້ຕຸກໜຶ່ງສອງຕຸກ ແລ້ວກໍໄດ້ດອກ ສີ່ຫ້າມື້ວ່າຊັ້ນຊະ. ດຽວເຮົາຊື້ໃຫ້ກິນ ນ້ຳກິນ. ຄືຢູ່ບ້ານນີ້ເຮົາຢືມຕຸກເພິ່ນມາກ່ອນໄດ້ບໍ່? ໄດ້ໆໆ. ໂອ້ ໂອ້ ສ່ຳນ້ຳກິນໃຫ້ກິນໄດ້ຢູ່ ບໍ່ມີບັນຫາດອກ. ແບບວ່າເພື່ອຂອງກິນນະ ເບິ່ງມື້ໜຶ່ງມັນຕົກຢູ່ 50 ພັນແລ້ວເດ້. ໂດຍ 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 ເຂົ້າໃຈຢູ່ນັ້ນແຫຼະ ຜູ້ໃຫຍ່ເພິ່ນບໍ່ໄດ້ໃຫ້ເງິນມາໃນຈຸດນີ້ເນາະ ຖ້າວ່າເພິ່ນ ຖ້າວ່າເວົ້າບໍ່ແນ່ໃດ໋ ເຖິງເທື່ອຊ່າງເຮັດຖືກໃຈຜູ້ໃຫຍ່ ເພິ່ນມີຕິບກໍມີ ອັນນີ້ ເພາະວ່າເຮົາກໍເຄີຍຜ່ານມາ. ໂດຍ ມັນຂຶ້ນຢູ່ກັບວ່າເພິ່ນເບິ່ງ ໂອ້ ຊ່າງເຮັດຖືກໃຈແທ້ວ່າ ເພິ່ນກໍມີໂບນັດໃຫ້ຄືກັນ. ອັນນີ້ກໍຫຼາຍບ່ອນເນາະ ມີຕິບຢູ່. ໂດຍ ເພິ່ນເບິ່ງວ່າ ໂດຍ ຊ່າງເຮັດວຽກເຮັດງານບໍ່ ເພິ່ນຖືກໃຈ ໂອ້ ເຮັດຖືກໃຈແທ້ອັນນີ້ ແບບວ່າ ເພິ່ນເຮັດມີໂບນັດໃຫ້ເອງເພິ່ນດອກ ຄັນເພິ່ນຖືກໃຈນະ ເລື່ອງນີ້ ເຮົາບໍ່ຈຳເປັນວ່າ ໂອ້ຍ ຂໍແດ່ເດີ ຊັ້ນຊີ້ ເພິ່ນເບິ່ງເອງເພິ່ນ ເລື່ອງນີ້ນະ ຄັນເຮັດຖືກໃຈນະ ເຮັດງານອັນ ນຳອັນສາຍບຸນແບບນີ້ ເຄີຍເຮັດຢູ່ບໍ່? ແບບເຮັດນຳແບບຊີ້. ບໍ່ ມີແຕ່ເຮັດວັດເຮັດຫຍັງໄປ. ໂອ້ ແບບຄັ້ງແລກເດ້ທີ່ມາເຂົ້າເຮັດເຮືອນນີ້ເນາະ. ແມ່ນແຫຼະ ແລ້ວກໍຄິດຍັງວ່າ ຢ້ານວ່າມີຂ້າງໜ້າ ຄິດຍັງຊິເຮັດໄດ້ຕໍ່ໜ້າບ້ານອື່ນເທື່ອກໍ ເທື່ອ ໂອ້ ວ່າຫາຊ່າງເພິ່ນນະ. ແມ່ນໆ ທັງເທື່ອເພິ່ນເຫັນຜົນງານນີ້ ໂອ້ ສົນໃຈຊ່າງບ້ານນັ້ນນີ້ ເພິ່ນຕິດຕໍ່ໄປກໍມີເນາະ. ເທື່ອບ້ານໄກ ເທື່ອເມືອງພີນບໍ່ ຊ່າງ ກໍໂທບອກໄດ້. ຄືເມືອງພີນເຊໂປນນີ້ກໍໄປໄດ້. ແມ່ນ ໄປໄດ້. ໂອ້ ເທື່ອເຮັດຢູ່ໄດ້ ຢູ່ແຖວຈັດສັນບ້ານແກະຫຍັງ. ໂອ້ ແລ້ວເຮົາກໍພັກຢູ່ພຸ້ນເນາະ. ແມ່ນ ປຸກກະຕ໊ອບພັກເນາະ. ແມ່ນ. ໂອ້ ພີ່ນ້ອງມີແຕ່ນະ. ໂອເຄ ວ່າໄດ້ຖືກຕ້ອງເລື່ອງຢູ່ເລື່ອງກິນ ມັນຢູ່ໄກແລ້ວກໍແນວໜຶ່ງ. ໂດຍ ມີແຕ່ເຮົາຊິ ຢ້ານວ່າມີວຽກບ່ອນອື່ນນະ. ໂດຍ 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 ຖ້າວ່າມີກໍຊິຕິດຕໍ່ຫາຢູ່ເນາະ. ເຮົາກໍເຮັດເຮືອນມາຫຼາຍຫຼັງແລ້ວອ້າຍເອີຍ. ແມ່ນ ຜູ້ທາງບ້ານໂພນສິມ ທາງດົງໝາກແງວ ເຮົາກໍໄດ້ແຖວດົງ. ແຕ່ພໍໄດ້ກິນໄລ່ໄມ້ໄດ້ເບິດແຫຼະ. ກໍຖືວ່າຜ່ານມາຫຼາຍເຕີບຢູ່ ເພາະວ່າເຮົາຢູ່ກັບຊ່າງ ແມ່ນ ສະຫວັນເດ້ ເຮົາເຮັດງານນຳເພິ່ນ 2 ປີ ແບບເຮັດວຽກຫຍັງເພິ່ນຊິນັ້ນໃຫ້ເຮົາເບິດເລີຍ. ອໍ ເພິ່ນໄລ່ໃຫ້ເປະໆເດ້ ແບບເວລາເຮົາຊິເຮັດວຽກນີ້ ເວລາເຮົາຊິເຮັດເຮືອນ ເຮົາຕ້ອງຖາມຊ່າງກ່ອນວ່າໄມ້ຈັກໂຕ ເຮົາຈັ່ງຊິສັ່ງໄມ້ມາຖືກ. ແມ່ນແຫຼະ. ຄັນເຮົາສັ່ງມານະ ເຮົາບໍ່ຈັກຄວາມສັ່ງ. ແບບວ່າເອື້ອຍ ແບບວ່າຮຽນຕົວຈິງ ແມ່ນວ່າ ບໍ່ແມ່ນໄດ້ຮຽນໃນແບບ ບໍ່ແມ່ນ ຮຽນຕົວຈິງ. ຮະ? ຊ່າງວ່າຮຽນຕົວຈິງ ຮຽນກໍ່ສ້າງ. ແມ່ນ. ແບບວ່າຮຽນ ແບບວ່າໃນແບບ ໂດຍ ຕາມນັ້ນແຫຼະອ້າຍເນາະ ຖ້າວ່າເນາະ ເຮົາໄດ້ໄມ້ໄດ້ຫຍັງຄົບ ຊຸມເຈົ້າອັນກະກຽມໄວ້ ຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນພ້ອມທີ່ຊິໃຫ້ຍົກໃຫ້ຕັ້ງມື້ໃດ ແລ້ວກະເຮົາຊິແຈ້ງບອກຊຸມເຈົ້າເນາະ. ໂດຍ ໂດຍ ໂດຍ. ວ່າເຮືອນຊານນີ້ກະຮູ້ແລ້ວ ຂະໜາດຄື 6 ຄູນ 5 ແລະເຮົາຊິຕັ້ງໃນທິດທາງໃດ ບັດຮອດມື້ມັນຊິເຄິ່ງແລ້ວ ເຮົາຊິບອກໃໝ່ເດີ. ໂດຍ ໂດຍ ໂດຍ. ຮະ? ໂອ້ ເອົາ ເອົາ ໂອ້ ຫາງເພິ່ນກໍໄດ້ ລູກນ້ອງຕາມ. ເອົາ ອວຍລົດກ່ອນລູກ ອວຍລົດກ່ອນ. ເອລະກະຫາດາ ເອລະກະຫາດາ. ເອົາ ຄືອັນເວົ້າແລ້ວນາຍເນາະ. ໂດຍ ໂດຍ ໂດຍ. ເຮືອນກະດຽວເຮົາຖາມຜູ້ໃຫຍ່ເພິ່ນກ່ອນວ່າເພິ່ນຊິໃຫ້ຕ່ຳສູງສ່ຳໃດເນາະ. ດຽວຖາມຄຸຍເພິ່ນກ່ອນເຮົານັ້ນ. ຕາມນັ້ນແຫຼະ ມັນໄປບໍ່ໄດ້. ຕົກລົງອັນເຮັດເດີອ້າຍເດີ. ໂດຍ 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 ໂດຍ. ດຽວເຮົາຫາໄມ້ຫາຫຍັງມາຊຸມເຈົ້ານັ້ນກະກົບໄວ້ໂລດນີ້ ແປ້ນປູເພິ່ນນີ້ມີຢູ່ 28 ແຜ່ນ ຖ້າ ບໍ່ ມັນບໍ່ພໍ ໃຫ້ແລ້ວ ໃຫ້ແລ້ວຕົວນີ້ກ່ອນ. ໂດຍ ຄັນວ່າຍາມແບບວ່າໝົດວຽກຕົວນີ້ແລ້ວຈຶ່ງເຮັດຕົວນີ້. ໂດຍ ເພື່ອວຽກນັ້ນມາກໍເຮັດຕົວນັ້ນ. ເຮົາກໍບໍ່ໄດ້ຟ້າວໄດ້ຮີບດອກ ໂດຍ ເພາະວ່າຍາມດຳນາເຮົາກໍຊິບໍ່ໄດ້ມາທຸກມື້. ອັນນີ້ຕົວຟ້າວເອງເນາະ ຊຸມເຈົ້າແມ່ນເນາະ ຟ້າວເອງ ຟ້າວເຮັດໝົດໄມ້ ວ່ານັ້ນຊະ ຟ້າວຢາກໄດ້ເງິນວ່ານັ້ນ. ເຮົາແບບຄືເຮັດເນາະ ຄືຄຸຍກັນ ແມ່ນ ຄັນຄືວ່າເຈົ້າຕັ້ງເສົາຂຶ້ນ ແມ່ນ ຫຼືວ່າເຈົ້າເຮັດໄດ້ສ່ຳຂັ້ນໃດ ແມ່ນ ຖ້າວ່າເຈົ້າຢາກໄດ້ເງິນກ່ອນ ເຮົາກໍໃຫ້ໄລ່ວ່າໃຫ້ຈົບກັບງານຫັ້ນນະ. ແມ່ນແຫຼະ. ເຮົາເຮັດງານ ເຮົາຊິເຮັດແນວນີ້. ແມ່ນ. ໃຫ້ຈົບກັບງານວ່າ ສົມມຸດ ຄື ສົມມຸດວ່າ 16 ລ້ານເນາະ ເຮັດຍໍມຸງ ກໍໄດ້ໄປ 8 ລ້ານ ສົມມຸດວ່ານະ. ສົມມຸດວ່າຕັ້ງເສົາຂຶ້ນແລ້ວກໍມຸງຫຼັງຄາແລ້ວ ມຸງຫຼັງຄາ ແບບວ່າ 8 ລ້ານ ສົມມຸດ ເຮົາວ່າ ເຮົາສົມມຸດຊື່ໆ ວ່າມັນເຄິ່ງໜຶ່ງແລ້ວ ໂດຍ ບັດສຳເລັດເອົາອີກ. ໂດຍ ເພາະວ່າທີ່ຜ່ານມາມັນກໍເຄີຍຖືກໄດ້ອ້າຍ ກໍຊິເປັນບົດຮຽນ ແບບວ່າ ອັນນີ້ເນາະ ເຮົາບໍ່ໄດ້ໝາຍເຖິງເຈົ້າ ແບບວ່າເຄີຍເຫັນທີ່ຜ່ານມາແບບເຂົາເບີກເງິນກ່ອນຊີ້ແລ້ວກະບໍ່ເຮັດໃຫ້ເລີຍກໍມີນະ. ມີຫຼາຍບ່ອນຢູ່. ຄົນເຮົາມັນບໍ່ຄືກັນເນາະ. ແມ່ນ. ເຮົາກໍເປັນເງິນຂອງຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນໃຫ້ມາແນວໃດ ເຮົາກໍເອົາຕາມນັ້ນເນາະ. ແມ່ນ. ໂດຍ ເຂົ້າໃຈກັນແລ້ວ. ອັນນີ້ກໍເຄີຍລະ ຈ່າຍເງິນໝູ່ກ່ອນ ແລ້ວກໍເຮັດເອົາ. ເຈົ້າກໍເຄີຍບໍ່? ເຮົາວ່າບໍ່ໄດ້ເຄີຍປົບຈັກເທື່ອ ຖາມແທ້ນີ້ ເຮັດມາໄດ້ເຂົ້າ 10 ກວ່າປີ. ຕ້ອງເຮັດກະຈຸບເງິນເຮົາຈັ່ງເອົາເນາະ. ແມ່ນແຫຼະ. ແບບວ່າເອົາ ແບບວ່າໄປຢືມກ່ອນ ແບບຄ່າດອງຄ່າຫຍັງຫັ້ນນະ ແບບວ່າຊ່ວຍເຮັດງານເຮືອນ ແລ້ວເອົາເງິນເຂົາກ່ອນ ແລ້ວໝົດກ່ອນກໍຍັງເຮັດໃຫ້ເຂົາໄດ້ ບໍ່ໄດ້ ແລ້ວກໍໝົດ ແລ້ວກໍ ໂອ້ຍ ແລ້ວຂໍອີກ ກໍເພີ່ມ. ແມ່ນລະ ຜູ້ຄົນກໍເພີ່ມ ຜູ້ຄົນກໍບໍ່ໄດ້ເພີ່ມ ກໍຫຼາຍບ່ອນ ຖາມແທ້. ອ່ະ ຮອດມື້ຮອດຍາມກ່ອນ ດຽວເຮົາຊິສັ່ງໄມ້ເດີ. ໂດຍ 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 ໂດຍ. ດຽວເຮົາຊິສັ່ງໄມ້ ເພາະວ່າເຮົາກໍ ທີ່ສັ່ງມາກຽມໄວ້ ເຮົາຊິມາກອງໄວ້ຫັ້ນແຫຼະ. ໂດຍ ຄັນເຮົາຕົກລົງເຮັດແລ້ວເນາະ ຄັນເຮົາບໍ່ມາ ແລ້ວກະຊຸມເຈົ້າຢາກກົບໄມ້ກົບຫຍັງໄວ້ກໍໄດ້ ແຕ່ຊຸມເຈົ້າ ໂດຍ ບໍ່ເຂົ້າໃຈຫຍັງ ໃຫ້ໂທຖາມ. ໂດຍ ໃຫ້ໂທໄປໂລດ. ໂດຍ ລາງເທື່ອຄັນເຮົາຂຽນໄປ ຫຼື ສົ່ງຄລິບສຽງໄປ ບາງເທື່ອເຮົາອາດຊິບໍ່ໄດ້ຍິນ. ແມ່ນ ໃຫ້ໂທໄປໂລດວ່າ ໂອ້ຍ ຈັ່ງແນວໃດ ບໍ່ເຂົ້າໃຈຫຍັງ ມັນຍັງບໍ່ພໍ. ແມ່ນ ໃຫ້ໂທບອກເຮົາ. ແມ່ນ ເພາະວ່າໃນອັນຄ່າສ້າງນີ້ກໍທາງຜູ້ໃຫຍ່ເຮົາເພິ່ນຊິອອກເອງ. ໂຕນີ້ນະ ເພິ່ນແຈ້ງ ເພິ່ນບອກມາແລ້ວ ກໍແຕ່ມື້ເມືອພຸ້ນແຫຼະ ພຽງແຕ່ວ່ານີ້ເຮົາຄາວຽກບໍ່ໄດ້ມາ. ນະ ກະມີປະມານນີ້ແຫຼະ ຄຸຍກັບຊ່າງເພິ່ນມື້ນີ້ກໍໄດ້ເນາະ. ທາງນ້ອງອາເບີຍກໍຍັງບໍ່ທັນມາ ຂ່າວວ່າໄດ້ຍໍກໍປະມານ 10 ມື້ກໍແລ້ວລະ 10 ວັນ. ໂອ້ ປະມານນັ້ນ ເພາະວ່າມັນເຮືອນໃໝ່ເນາະ. ແມ່ນລະ ບັດເຮົາແອ້ມເຄິ່ງໜຶ່ງເດ້ ແລ້ວກໍໃສ່ລູກຕິ່ງ. ໂອ້ຍ ຂໍໂທດຂໍອະໄພ ກໍບໍ່ໄດ້ຫຼາຍ. ແອ້ມຫ້ອງດຽວ. ຄືອັນນີ້ກໍເພິ່ນຊິໃສ່ຝາໄມ້ເຊື້ອລາເອົາ ອັນນີ້ກໍໄດ້ ງ່າຍໆນະ ບໍ່ໄດ້ກົບຫຍັງ ແບບວ່າ ແມ່ນ ສະບາຍ. ເພິ່ນຊິເອົາຝາໄມ້ເຊື້ອລາ ກົບແຕ່ ແປ້ນປູ. ໂດຍ ກົບແຕ່ແປ້ນປູກັບທີ່ເພິ່ນໃຫ້ເພິ່ນກົບເນາະ ຄື ແມ່ນ ຄືພວກທີ່ຢູ່ທາງລ່າງວ່າຊັ້ນຊະ. ແມ່ນໆໆ ທາງເທິງນະເພິ່ນບໍ່ໃຫ້ກົບ ຖ້າວ່າໄມ້ມັນງາມຫັ້ນນະ. ແມ່ນ ໂອ້ຍ ໄມ້ມັນຈະງາມ ຄືໄມ້ໂຮງເລື່ອຍ ໄມ້ແບບວ່າຄືປາດ ຈັກ ເພິ່ນບໍ່ມາສົ່ງ ເຮົາຖາມແລ້ວ ຢູ່ໃສເພິ່ນຊິມາສົ່ງ ເຮົາຊິສັ່ງໃຫ້. ຈັກເດີ. ເຈົ້າເບິ່ງ ຄັນວ່າຮ້ານໃດງາມ ເຈົ້າບອກເຮົາ. ນ້ອງໂບນີ້ໄດ໋ຊັ້ນ. ຢູ່ໃສ? ບ່ອນກໍສົ່ງເສົານັ້ນແຫຼະ ເພາະວ່າມີວ່າໄມ້ໂຮງເລື່ອຍ. ເອົ້າ ສົ່ງຕີນເສົານັ້ນແຫຼະ. ຜູ້ສົ່ງຕີນເສົານີ້. ແມ່ນ ລະມີບໍ່ໄມ້? ຄືວ່າມີວ່າບ້ານນັ້ນ ຄືວ່າມີໂຮງເລື່ອຍຢູ່ນະ ໃກ້ບ້ານໜອງສຸງເນາະ. ບໍ່ແມ່ນບໍ່ ບ່ອນອັນ ໃກ້ໜອງບົວລາວໄປອີກ ຮອດນາແພງ ໃກ້ຊິຮອດນາແພງນະ. ມີໂຮງເລື່ອຍບໍ່? ບໍ່ແມ່ນບໍ່ ຊະຢູ່ປ້ຳນ້ຳມັນນ້ອຍ ອັນຕີນເສົານີ້? ບໍ່ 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 ຕີນເສົານີ້ມາແຕ່ໜອງບົວລາວນັ້ນນະ. ແມ່ນບໍ່? ແມ່ນ ແລ້ວກໍມາສົ່ງວານນະ. ໂອ້ ໂອ້ ອັນນີ້ຊິຖາມເບິ່ງເບີໂທນຳເຂົາ ອັນບ່າວຫຼ້າ ບັດມັນມີໂຮງເລື່ອຍໄດ໋ຢູ່ພຸ້ນ. ໂອ້ ໂອເຄຊະອ້າຍເນາະ. ໂທຖາມເບິ່ງ. ໂດຍໆ ດຽວເຮົາຊິໂທຖາມເບິ່ງ. ໄມ້ມັນບໍ່ເປັນແບບ ເຫັນບໍ່ ຊ່ວຍກົກຊ່ວຍປາຍເຮົາເຮັດຈັກ ແລ້ວກໍ ໄມ້ ຄືໄມ້ນີ້ ຄັນໄມ້ມັນບໍ່ໄດ້ແບບນີ້ ເຮັດເຮືອນກໍຍາກ ເຮົາເຂົ້າໃຈ. ຍາກນະ ຜູ້ປາດ ຜູ້ບາກເສົາກໍຍາກ. ເວລາເຮົາຊິຕໍ່ບາດນີ້ ເວລາເຮົາຊິໃສ່ເສົາບາດນີ້ ລາງເທື່ອທາງເຄິ່ງນີ້ພັດໜາ ເຄິ່ງນີ້ພັດບາງຫັ້ນນະ. ເຮົາກໍເຮັດແບບດຽວບາດນີ້ນະ. ຄັນເຮົາຊິບໍ່ກົບ ມັນພັດບໍ່ໄດ້ບາດນີ້. ແມ່ນແຫຼະ. ມັນພັດຊ່າງກໍ ໂອ້ຍ ບໍ່ງາມນຳຕາແທ້ບາດນີ້ບໍ່. ນີ້ລັບເຮັດໂຄລັກອັນເຫຼັກດີກວ່າ ຄຳວ່າເຫຼັກວ່າເປັນລະບົບດຽວ. ເຫຼັກກໍໄດ້ບໍ່? ໄດ້ ມັນຈອດເອົາ. ໂອ້ ເຈົ້າກໍເຮັດໄດ້ເນາະ. ເຮັດໄດ້ ແມ່ນລະ ເຮັດໄດ້ ເຫຼັກມັນງາມກວ່າ. ຄັນຄືເຫຼັກນີ້ມັນຊິຈັກເສັ້ນນະ? ຄັນວ່າອັນຢ້ານໄມ້ບໍ່ງາມ ເອົາເຫຼັກແຮງຄັກແລ້ວ. ກໍສ່ຳກັນກັບອັນນັ້ນນະ. ເອີ ໄມ້. ແມ່ນລະ ເສົາກໍຕ້ອງເສົາອັນນັ້ນ ເສົາເຫຼັກໝົດ. ໂອ້ ເສົາກໍເສົາເຫຼັກອີກ. ແມ່ນ ຢ່າແລ້ວກະ ດຽວຊິສັ່ງໄມ້ຫັ້ນແຫຼະ ໂຕໃດມັນງາມກະບໍ່ເລົາ ໂຕໃດມັນຂີ້ຮ້າຍກະເລົາ. ແມ່ນ ແນວໃດ ຄັນບໍ່ເລົາຊຸມເຈົ້າກໍເຮັດຍາກເນາະ. ເຮົາກໍ ໂອ້ ຍັງຍາກຄືເກົ່າເລື່ອງພື້ນ ເພາະວ່າດິນເຮົາມີວົງຈອດຫຍັງເນາະ. ຫຶ? ກໍບໍ່ມີວົງຈອດຫຍັງໄວ້ຈອດໃສ່ໂຕນີ້ແຫຼະ ລຸ່ມ ກໍຊິຍາກ. ໂຕໃດ? ດຽວຄັນວ່າຮອດ ນັ້ນກໍບໍ່ຍາກຄືກັນ ເຮົາຕີຕະປູແລ້ວກໍຈອດຕຳຕະປູເລີຍກໍໄດ້ ກໍງ່າຍຄືກັນ ເສົາຕໍ່ຂຶ້ນເທິງຫັ້ນນະ ກໍບໍ່ຍາກຄືກັນ. ເສົາຕໍ່ນີ້ເຮົາກໍຊິຊື້ນັອດ ເອົານັອດນີ້ຈັກໂຕເດ້ເນາະ ເຈົ້າຢ່າລືມບອກນັອດເຮົາເດີ. ໂດຍໆ ນັອດ ເຮົາຊິຊື້ຕຽມມ້ຽນ ນັອດນີ້ ແບບວ່າຫົວໜຶ່ງມັນສອງນັອດເນາະ. ຫົວໜຶ່ງສອງນັອດເທົ່າໃດ? ແມ່ນແລ້ວ ກໍຫົກຄື 12 ວ່າຕົວເທິງບໍ່ໄດ້ໃສ່ນັອດ ໃສ່ຕະປູເນາະ. ເອີ ທາງເທິງມັນໃສ່ຕະປູເອົາ ທາງໄມ້ ໃສ່ທາງລຸ່ມເອົາ. ແບບວ່າເສົາໜຶ່ງສອງຮູ. 24 ບໍ່? 24 ໂຕບໍ່? ຫົກອັນ 12 ໂຕ. ແມ່ນບໍ່? ແມ່ນ ຫົກເສົາເດ້. ເອີໆ ເນາະ ໄລ່ເບິ່ງໃຫ້ເຮົາແດ່. ນັອດນີ້ນັອດຫຍັງບາດນີ້? ໂອ້ ກໍຕ້ອງແທກເບິ່ງ ແລ້ວເຈົ້າແທກໃຫ້ເຮົາເດີ. ໂດຍໆ ແທກເບິ່ງເສົາໜາເທົ່າໃດນະ. ຄັນວ່າ ເສົາເພິ່ນນະໜາ 18. ໜາ 18 ຕ້ອງເອົາໜາ 20 ເອົາແບບບໍ່ລອງໜາ 20. ບໍ່ລອງໜາ 20. ແມ່ນ. ບໍ່ລອງ 20 ເຊັນ ອັນນັ້ນ ເອີ້ນວ່າ 20 ເຊັນ. ເອົາອັນນັ້ນແຫຼະ ເທື່ອເອົາມາສັ້ນຫັນບໍ່ໄດ້ເນາະ. ແມ່ນລະ ສັ້ນເຮົາກະຫັນນັອດບໍ່ໄດ້. ຕ້ອງເອົາມາລອງ 20. ໂດຍໆ 20 ເຊັນດີ. ໂດຍ ເຫຼັກຕະປູນີ້ຢ່າງລະຈັກໂລ? ເຫຼັກຕະປູຫຍັງແດ່? ໂອ້ ທັງແອ້ມມັນວ່າ ບໍ່ ເອົາມາອັນນີ້ຂຶ້ນໂຄງມັນກ່ອນກໍໄດ້. ໂຄງມັນກ່ອນມີຕະປູ 10 ກັບຕະປູ 8 ນີ້ນະ. ຕະປູ 10 ກັບຕະປູ 8 ຕະປູ 6 ນຳ. ແມ່ນ ຕະປູ 6 ເປັນ ເພາະວ່າມາຕອກອັນ ມັນຕອກ ຕະປູ 6 ຫຼືຕະປູ 5? ຕະປູ 6. 6 ເຊັນ ເຮົາມາຕອກພວກເປັນລົມເປັນຊາຍແດ່. ຫົກບໍ່? ແມ່ນ. ຕະປູຫົກ ຕະປູຫົກ ຕະປູແປດເນາະ. ແມ່ນ. ຢ່າງລະຈັກໂລ? ແລະຕະປູ 10. ຕະປູ 10 ເອີ ຕະປູຫົກ ຕະປູແປດ ຕະປູ 10 ເນາະ. ແມ່ນ. ຢ່າງລະ 3 ໂລພໍບໍ່? ໂອ້ຍ ບໍ່ພໍນະ ຄັນວ່າເປັນແລ້ວປະມານຢ່າງລະ 4 ໂລຊິພໍຢູ່. ແມ່ນບໍ່? ໂຕ 10 ມັນຊິຫຼາຍກວ່າ. ໂຕ 10 ໂຕ 10 ເຮົາຕີຂາວກັບ ແຕ່ວ່າໂຕ 10 ພວກຄືຂ້າງ ພວກຂໍ້ສອງຫຍັງກໍໂຕ 10 ເບິດ. ໂຕແປດກໍມີແຕ່ເຮົາຕີທຳມະດາ ກໍບໍ່ພໍຫຼາຍ. ບັດເຮົາແອ້ມຢູ່ແລ້ວກໍຕີໃນເສັ້ນຫຍັງກໍ ວ່າຕະປູຫົກນີ້ເຮົາຕ້ອງໃຊ້ຕອກແປ້ນທັງລຸ່ມ ຕອກແປ້ນ ເນາະ ຕອກຫຍັງ ຕອກຈ້າຍ. ຫາກເຮົາເຄີຍຊື້ເຮືອນ ເຮັດເຮືອນດິນນະ ເພິ່ນມີແຕ່ໃຫ້ເຮົາເອົາຢ່າງລະ 3 ໂລ. ຢ່າງຊ່ຳນັ້ນກ່ອນກໍໄດ້ ແບບວ່າ ໂດຍ ບໍ່ພໍແລ້ວຊື້ໃໝ່. ບໍ່ພໍຈັ່ງເອົາໃໝ່ເນາະ. ແມ່ນ. ຢູ່ນີ້ມີຂາຍ. ມີຂາຍຢູ່ຕະຫຼາດ ຢູ່ເມືອງຈີນນະ. ຂາຍຢູ່ ຄັນມີຂາຍມັນຍັງບໍ່ພໍ ມີຂາຍ ພໍໄດ້ແລ່ນໃສ່ເນາະ. ມີຄົບຊຸດນະນີ້. ມີບໍ່ໂຮງງານຮາໂລຊິງແຖວນີ້ກໍໄດ້? ຢູ່ໃນຊຸດຊຸມນີ້. ບໍ່ ບໍ່. ມີແຕ່ພະລານພຸ້ນແຫຼະເນາະ. ມີແຕ່ພະລານ ບໍ່ຊື້ພະລານ. ໂອເຄ ສະອ້າຍເນາະ. ອ່ະ ໂດຍ ຊັ້ນເຮົາກໍລົບກວນເຈົ້າຊ່ຳນີ້ແຫຼະເນາະ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ ໃຫ້ເພິ່ນໄປເຮັດວຽກເພິ່ນກ່ອນ ພີ່ນ້ອງເອີຍ. ອ່ະ ຄັນຊັ້ນກໍບໍ່ຮູ້ເລື່ອງກັນແດ່ເນາະ. ແຕ່ FC ເພິ່ນກໍຢາກຮູ້ ຜູ້ໃຫຍ່ເພິ່ນກໍຢາກຮູ້ວ່າ. ໂດຍ ອ່ະ ທາງອ້າຍເພິ່ນໄປເຮັດວຽກກ່ອນເນາະ. ທາງສະບຸນກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ຄລິບນີ້ກະມານັ່ງຄຸຍກັບທາງນາຍຊ່າງເພິ່ນ ຕົກລົງເຮັດເຮືອນນ້ອງອາເບີຍເປັນທີ່ຮຽບຮ້ອຍເນາະ. ລຸ້ນໄປນຳກັນ ພີ່ນ້ອງເອີຍ. ດຽວສະບຸນຊິສັ່ງໄມ້ໄວ້ກ່ອນເນາະ. ສຳລັບຄລິບນີ້ຕ້ອງຂອບຄຸນຂອບຄຸນໄປທາງຜູ້ໃຫຍ່ໃຈດີ ຫຼືວ່າທາງເອື້ອຍພອນທີ່ໄວ້ວາງໃຈສະບຸນເດີເນາະ. ຂອບຄຸນຂອບຄຸນຫຼາຍໆ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີເອື້ອຍເດີ. ສາທຸ ໄປແລ້ວເນາະ. ສຳລັບຄລິບນີ້ ສຳບາຍດີ.